ອົາເນາະ ກ່ອນອື່ນກະກາບສະບາຍດີບັນດາເພື່ອນໆເນາະ. ທາງເຮົາມື້ນີ້ເຮົາຊິພາມາເບິ່ງວິທີການໝັກເສືອເນາະ ຫຼັງຈາກທີ່ວ່າເຮັດໝັກໄກ່ ໝັກຄໍໝູຍ່າງໄປແລ້ວ ມື້ນີ້ຊິພາມາເບິ່ງໝັກເສືອຮ້ອງໄຫ້ ທີ່ທຸກຄົນຫຼາຍໆຄົນຖາມມາເນາະ ວ່າວິທີການໝັກຈັ່ງໃດ ເຮັດຈັ່ງໃດ ມັນຄືແຊບ ສູດທາງຮ້ານແບບໃດ. ອັນນີ້ດຽວເຮົາຊິພາມາເບິ່ງກັນເລີຍເນາະ. ແລ້ວກະກ່ອນຊິໄປເບິ່ງຮັບຊົມຮັບຟັງ ກໍຝາກກົດໄລກົດແຊທາງຊ່ອງລູກຊາຍດຽວຫຳຂຽວກະໝູ່ແດ່ເດີ ເພື່ອເປັນກຳລັງໃຈເນາະ ໃນການເຮັດຄລິບຕໍ່ໄປ. ເອົາມາເບິ່ງກັນເລີຍເນາະ. ຄືມື້ນີ້ເສືອຮ້ອງໄຫ້ນີ້ຊິ ເນື້ອມັນນີ້ຊິບໍ່ງາມເນາະ ໂອ້ ທີ່ວ່າໄຂມັນນີ້ຫຼາຍແຮງເນາະພີ່ນ້ອງເນາະ. ເບິ່ງແມ ໄຂມັນເປັນກະຕົວະກະເຕຍ ບໍ່ຄືອັນທີ່ຜ່ານມາ ເພິ່ນປ່ຽນຮ້ານຊື້ບໍ່ ຫຼືວ່າຈັ່ງໃດເນາະ ຫຼືວ່າຈັ່ງໃດກໍບໍ່ຮູ້ນຳເພິ່ນເນາະ ເພາະວ່າເພິ່ນໄປຕະຫຼາດມາລະ ບອກໃຫ້ເພິ່ນຊື້ມາ 2 ໂລນີ້. ເຮົາກໍ ກ່ອນອື່ນເຮົາກໍຊິເລາະເອົາມັນທີ່ວ່າ ມັນໂຕທີ່ມັນຫຼາຍນະເນາະ. ຖ້າວ່າຈົ່ງໄວ້ກໍມັນຊິບໍ່ມີໃຜຢາກກິນດອກ ລູກຄ້າກໍໄດ້. ຂ້ອຍກໍເລີຍຈຳເປັນຕ້ອງໄດ້ເອົາອອກເນາະ ເອົາອອກແລ້ວກໍຈົ່ງໄວ້ພໍປະມານໃຫ້ເວລາເຮົາຊອຍຕອນມັນສຸກ ຊອຍບາງໆ ໃຫ້ມັນເປັນຕອນງາມໆໃສ່ກັນເນາະ. ແຕ່ວ່າໂຕທີ່ມັນອັນເປັນເສດນີ້ ຄືໃນຮູບພາບໃນວິດີໂອນີ້ ອັນນີ້ລະໄຂມັນມັນຫຼາຍເກີນໄປເນາະ ຂ້ອຍກໍເລີຍຕັດອອກ ຕັດຖິ້ມໃຫ້ເບິດເນາະ. ໂຕໃດທີ່ມັນບໍ່ງາມກໍເລາະອອກ ຊອຍອອກ ຈົນວ່າໄດ້ຕາມທີ່ເຮົາຕ້ອງການແຫຼະເນາະ. ເບິ່ງພຸ້ນ ເປັນແຜ່ນບັກຫຼາຍເນາະ ໄຂມັນຫຼາຍແຮງພີ່ນ້ອງເອີຍ. ເສືອມື້ນີ້ບໍ່ງາມເນາະ ແລ້ວກະເນື້ອມັນນີ້ເປັນກະຕົວະກະເຕຍເລີຍ. ເພິ່ນຊື້ມາຈັກເພິ່ນຊື້ຈັ່ງໃດເນາະ ມື້ນີ້ກໍບໍ່ເຂົ້າໃຈຄືກັນ ຫຼືວ່າມັນເປັນອັນນີ້ມາແຕ່ຮ້ານເຂົາເຈົ້າບໍ່ເນາະ. ແຕ່ວ່າບາງເທື່ອເພິ່ນກໍປ່ຽນຮ້ານຊື້ເນາະ ບາງເທື່ອກໍບໍ່ໄດ້ປ່ຽນຮ້ານຊື້. ນີ້ເຫັນບໍ່ ເຮົາກໍຊິເລາະ ເລາະເອົາເນື້ອທີ່ວ່າງາມໆ ຈົ່ງໄວ້ເນາະ. ໂຕວ່າໄຂມັນກໍຖິ້ມໄປ ໄຂມັນຫຼາຍ ໄຂມັນເຍິ້ມໆ ໄຂມັນເຍິ້ມນີ້ ເວລາເອົາໄປຍ່າງນີ້ ມັນຊິເຮັດໃຫ້ໄຟລຸກ ເຮັດໃຫ້ໄຟລຸກ ແລ້ວກໍຊິໄໝ້ເນື້ອເຮົາໄປໃນໂຕເນາະ. ນີ້ເບິ່ງແມ ໄຂມັນບັກຫຼາຍ ເບິ່ງເດີ ຂ້ອຍຊິຊັ່ງໃຫ້ເບິ່ງວ່າເນື້ອ 2 ໂລໄຂມັນເທົ່າໃດ. ອັນນີ້ຄືໄຂມັນສ່ວນເກີນທີ່ວ່າຕັດອອກ ພຸ້ນນະ 6 ຂີດ ເກືອບ 7 ຂີດເນາະເພື່ອນ. ເນື້ອກໍຊິໄດ້ປະມານສ່ຳນີ້ລະ. ຈັກຊິໄດ້ກຳໄລຫຼືບໍ່ໄດ້ກຳໄລກໍບໍ່ຮູ້ນຳເພິ່ນດອກເນາະ. ກໍໜ້າຈະໄດ້ກຳໄລຢູ່ດອກເນາະ.